ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນໄປເຮັດພັນເຂົ້າປຸ້ນກິນແຊບໆເນາະທຸກຄົນເນາະ. ແລະກ່ອນອື່ນເບິດເນາະ ເຮົາກໍຊິມາຂົ້ວຊີ້ນໝູກັນກ່ອນເນາະທຸກຄົນ ເພື່ອວ່າຊິໄປພັນກັບເຂົ້າປຸ້ນຫັ້ນນາ. ສຳລັບຊີ້ນໝູແມ່ນເຮົາຈະເລືອກຊີ້ນໝູທີ່ວ່າຕິດມັນແດ່ເດີທຸກຄົນ, ເວລາທີ່ວ່າເຮົາໄປພັນກັບຜັກແລ້ວກໍເຂົ້າປຸ້ນຫັ້ນນາ ມັນກໍຈັ່ງຊິແຊບແລ້ວກໍມັນດີເນາະ. ແລະວິທີການປຸງຂອງເຮົາກໍຄືກັນກັບເຮົາຂົ້ວຊີ້ນປົກກະຕິນີ້ແຫຼະເນາະທຸກຄົນ, ເຮົາຈະຈຽວຜັກທຽມເນາະ ແລ້ວກໍເອົາຊີ້ນໝູລົງໄປ ແລະຈາກນັ້ນເຮົາກໍຈະມາປຸງລົດດ້ວຍຄະນໍ່, ແປ້ງນົວ ແລ້ວກໍນ້ຳປາ, ນ້ຳຊີອິ້ວ ແລ້ວກໍນ້ຳຕານແດ່ເນາະ ຈັກເລັກນ້ອຍ ເພື່ອວ່າໃຫ້ມັນອອກຫວານໆແດ່ຫັ້ນນະ, ເພາະວ່າຊີ້ນໝູເວລາທີ່ເຮົາຂົ້ວເນື້ອມັນກໍຢາກອອກສີສົ້ມໆແດ່ເນາະທຸກຄົນ, ຖ້າເຮົາໃສ່ນ້ຳຕານມັນກໍຈະພໍດີຫວານແຊບຫັ້ນນະ. ສ່ຳນີ້ກໍຖືວ່າສຳເລັດແລ້ວເນາະ ຂົ້ວຊີ້ນໝູເພື່ອວ່າຊິກຽມໄປເຮັດພັນຫັ້ນນະ. ແລ້ວເຮົາກໍຈະມາໂຮຍໃບຜັກຫອມແດ່ເນາະ ເພື່ອວ່າຈະເພີ່ມກິ່ນຫອມຫັ້ນນະ. ແລ້ວຂັ້ນຕອນຕໍ່ໄປເນາະ ເຮົາກໍຈະມາກຽມເຮັດນ້ຳແຈ່ວແລ້ວບັດນີ້ຫັ້ນນະ. ເຮົາຈະຕົ້ມນ້ຳຕານເນາະ ໃສ່ໄຟອ່ອນໆເນາະທຸກຄົນ, ຂ້ຽວໄປ ຂ້ຽວໄປຈົນກວ່າວ່ານ້ຳຕານມັນຈະເປື່ອຍເບິດພຸ້ນແຫຼະເນາະທຸກຄົນ. ແລ້ວມື້ນີ້ເຮົາຈະເຮັດໜຽວໆ ແລ້ວກໍເຮັດນ້ຳຕານຍ້ອຍໆ ແລ້ວກໍໃສ່ໝາກນາວຫຼາຍໆ ສົ້ມໆຫວານໆແດ່ຫັ້ນນະ. ຫຼັງຈາກທີ່ເຮົາກະວ່າມັນພໍດີເນາະ ແລ້ວເຮົາກໍຈະປົງໄວ້ ພັກໄວ້ໃຫ້ມັນເຢັນເນາະ. ແລ້ວຫຼັງຈາກນັ້ນເຮົາຈະມາກຽມຕຳໝາກພິກ ຜັກທຽມ ເພື່ອວ່າຈະໄປໃສ່ໃນແຈ່ວເລີຍເນາະ. ມື້ນີ້ເຮົາຈະບໍ່ເຮັດເຜັດຫຼາຍເນາະ, ແຕ່ສຳລັບຜູ້ໃດທີ່ວ່າມັກກິນເຜັດຫຼາຍໆຫັ້ນນະ ກໍສາມາດໃສ່ໝາກພິກລົງຫຼາຍໆໄດ້ເດີທຸກຄົນເດີ. ແລະນີ້ກໍແມ່ນນ້ຳຕານເນາະ ທີ່ວ່າເຮົາຕົ້ມຂ້ຽວໄວ້ ພັກໄວ້ໃຫ້ເຢັນຫັ້ນນະ. ແລ້ວບັດນີ້ເຮົາກໍຊິມາຖອກລົງໃສ່ຖ້ວຍເນາະ ເພື່ອວ່າຊິໄປປຸງລົດຊາດ. ແລ້ວເຮົາກໍຈະເອົາໝາກພິກ ແລ້ວກໍຜັກທຽມທີ່ວ່າເຮົາຕຳແດກໆຫັ້ນເນາະ ລົງໄປໃສ່ເລີຍ. ແລ້ວກໍຕາມດ້ວຍຖົ່ວດິນເນາະ, ຖົ່ວດິນທີ່ວ່າຂົ້ວແລ້ວເນາະ ເຮົາຈະມາຕຳໃຫ້ແດກໆ. ແລະສຳລັບຜູ້ໃດທີ່ວ່າບໍ່ມັກໃຫ້ແດກໆແຮງຫັ້ນນະ ທຸກຄົນກໍຕຳພໍຫຍາບໆເດີທຸກຄົນເດີ. ແລ້ວຫຼັງຈາກທີ່ເຮົາຕຳແລ້ວເນາະ ເຮົາກໍຊິເອົາໄປລົງໃນແຈ່ວຂອງເຮົາເລີຍເນາະ. ແລະສຳລັບແຈ່ວຂອງເຮົາມື້ນີ້ເນາະ ແມ່ນເຮົາຈະໃສ່ຖົ່ວດິນຫຼາຍໆ ມັນໆເລີຍແຫຼະທຸກຄົນ. ແລ້ວເຮົາກໍຈະຄົນຖົ່ວດິນເນາະ ໃຫ້ມັນເຂົ້າກັນດີກັບນ້ຳແຈ່ວ ຫຼືວ່ານ້ຳຕານທີ່ວ່າເຮົາຕົ້ມໃສ່ຫັ້ນນະ. ແລ້ວເຮົາກໍຈະມາປຸງລົດຊາດຂອງມັນເລີຍເນາະ ບັດນີ້ເນາະ. ແລ້ວເຮົາຈະໃສ່ນ້ຳປາລົງໄປເລັກນ້ອຍເນາະ, ບໍ່ໄດ້ໃສ່ຫຼາຍເດີທຸກຄົນ ຢ້ານມັນເຄັມຫັ້ນນະ. ແລ້ວຫຼັງຈາກນັ້ນກໍຕາມດ້ວຍແປ້ງນົວເນາະ, ແປ້ງນົວນີ້ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍເດີທຸກຄົນເດີ. ຄົນໄປຄົນມາເນາະ ເພື່ອວ່າໃຫ້ເຄື່ອງປຸງຫັ້ນນະ ມັນເຂົ້າກັນດີ. ແລ້ວຂັ້ນຕອນສຸດທ້າຍຂອງສູດນີ້ເນາະ ແມ່ນເຮົາຈະໃສ່ໝາກນາວລົງໄປເດີທຸກຄົນ, ຈະໃສ່ຫຼາຍໆແດ່ເນາະ ຖ້າວ່າເຮົາຊີມໄປເນາະ. ຖ້າວ່າມັນຍັງບໍ່ສົ້ມປານໃດກໍຕື່ມໝາກນາວລົງໄປຕື່ມ. ເຮົາກໍຈະເອົາໃບຜັກຊີຫອມລົງໄປໃສ່ນຳເນາະ ເພື່ອເພີ່ມຄວາມຫອມເດີທຸກຄົນເດີ. ແລະສຳລັບແຈ່ວຂອງເຮົາມື້ນີ້ເນາະ ແມ່ນເຮົາຈະເຮັດລົດຊາດແບບສົ້ມໆຫວານໆ ແລະກໍນົວໆດີເນາະທຸກຄົນ, ເພື່ອເວລາທີ່ວ່າເຮົາໄປພັນກິນກັບເຂົ້າປຸ້ນ ແລະກໍພັນກິນກັບຜັກຫັ້ນນະທຸກຄົນ ມັນກໍຈັ່ງຊິແຊບດີ. ແລະອາຫານຂອງເຮົາມື້ນີ້ໃນແຕ່ລະຂັ້ນຕອນກໍຖືວ່າສຳເລັດເສັດສິ້ນແລ້ວເນາະທຸກຄົນເນາະ. ຜູ້ໃດທີ່ວ່າເຫັນແລ້ວກໍຄິດຢາກຫັ້ນນະທຸກຄົນ ຢ່າລືມເອົາສູດນີ້ໄປເຮັດກິນກັນເດີທຸກຄົນເດີ. ບອກເລີຍວ່າແຊບອີ່ຫຼີຫຼໍເລີຍແຫຼະທຸກຄົນ. ບັດນີ້ເຮົາກໍຊິມາເຮັດເປັນຄຳເນາະທຸກຄົນ, ເຮົາຈະໃສ່ເຂົ້າປຸ້ນ ແລ້ວກໍຜັກອີ່ຫຍັງຕ່າງໆເນາະ ແລ້ວກໍຫວດແຈ່ວລົງໄປ. ຈະແຊບກັນຢູ່ບໍ່ທຸກຄົນ? ມາເດີ ມາກິນນຳກັນເດີທຸກຄົນເດີ. ນີ້ກໍແມ່ນເມນູພັນເຂົ້າປຸ້ນເດີທຸກຄົນເດີ. ດຽວເຈີກັນເມນູໜ້າ, ສຳລັບມື້ນີ້ ບາຍບາຍ.